ຫຼັງຈາກເຮັດວຽກໜັກ ວິທີພັກຜ່ອນຜ່ອນຄາຍຂອງພວກເຂົາ ນີ້ເລີຍ ເຜົ່າບູເຣຍ ພາກັນເປ້ ປິ່ນມາພີ້ແມ່ ພາກັນເປ້ເປົ່າ ເປ້ອັນ ຖົງເປົາເນາະ ອ້ອມເມືອງເລີຍ. ກໍຄືແຜນການຂອງພວກເຮົາ ເບິ່ງຢູ່ທົ່ງຫັ້ນ ມີວິ່ງ ມີອັນຄອງ ຂ້າມໄປຝັ່ງນັ້ນ ໄປຊອກປາ ຝັ່ງຂອງເມືອງຈອມເພັດເນາະ. ພວກເຮົາກໍເລີຍຕ້ອງໄດ້ຈອດລົດ ແລ້ວກະຍ່າງ ຢ່າງທີ່ເຫັນນີ້ຄືຕັດພາບມາຈາກ ມາຮອດແລ້ວເນາະ ປະມານ 20 ນາທີເຂົ້າມາໃນບ້ານຂອງໝູ່ນີ້ ກໍຄືທາງເຂົ້າໄປນ້ຳຫ້ວຍເນາະ ຍ່າງປະມານນີ້ແຫຼະ ກໍຈະຜ່ານສວນຂອງທຸກຄົນ ປິ່ນແມ່ ປິ່ນລົງກອງແມ່ ໝູ່ບ້ານ ຜັກອີຕຸເກີໃສ່ອັນປານ້ອຍ ໄປເສີບປານ້ອຍ ຍັງບໍ່ລົງຫ້ວຍເທື່ອເອີຍ ເບິ່ງແມ່ ຄືພາກັນເກັບຜັກ ອັນນີ້ຈະໄປເສີບປາວ່າຊັ້ນ ບໍ່ມີເລີນ ຫ້ວຍບໍ່ຮອດ ອັນນັ້ນກໍພາກັນເກັບຜັກ ນີ້ກໍຄືບ່ອນຮອດຫ້ວຍແລ້ວ ພວກເຮົາກຽມຫາຜັກນີ້ ນີ້ເກັບຜັກຫັກໜໍ່ຂຶ້ນໄປເລີຍນະທຸກຄົນ ທັງພາກັນຊ້ອນແບບນີ້ ສຸດທ້າຍບໍ່ໄດ້ຈັກໂຕ. ໂອ້ຍ ຖ້າບໍ່ควງແຫນີ້ຊິບໍ່ໄດ້ກິນ ຜັກກູດແບບນີ້ນະເຈົ້າ ນີ້ກໍຄື ແນະນຳເລີຍ ຄັນມາປ່າແລ້ວເກັບຜັກກູດແບບນີ້ ເກັບອັນແບບໃບມັນອອກແບບນີ້ ເພາະວ່າມັນໝົດແຊບສຸດແລ້ວທຸກຄົນ. ນີ້ ມັນຈະໄດ້ນ້ອຍປະມານນີ້ແຫຼະ ຖືໄປໃສ່ຕົ້ມໝີ່ ສະອອນກາຍ ຜັກກູດ ແລ້ວກະມີການຮອດບ່ອນຄົວກິນ ມີໝາແດ່ ເບິ່ງ ແລ້ວ ໝູ່ກໍເລີຍໄປເກັບໝາກຫຸ່ງ ນີ້ ກ້ານ ມີຜູ້ພິທັກມານຳ ບັກກ້ານ ບັກມືດ ຮູ້ບໍ່ຮູ້ເລີຍທຸກຄົນ ກິນໝີ່ຊື່ໆ ນີ້ກໍຄືຕຳໝາກຫຸ່ງຂອງພວກເຮົາ ລືມເອົາຢາງມາ ກໍຄືປານວ່າຊ້າໝາກຫຸ່ງເລີຍ ຕົ້ມໝີ່ ແລ້ວກໍຈະໃຫ້ເບິ່ງບັນຍາກາດດີທຸກຄົນ ມັນຫິວໃຈສຸດໆເລີຍທຸກຄົນ ມັນມີຄວາມສຸກແບບວ່າ ກໍຄືແບບຄິດຮອດຕອນສະໄໝຍັງນ້ອຍຫັ້ນນະ ເຮົາກໍຈະໄປແບບນີ້ຫຼາຍ ແຕ່ວ່າຕອນນີ້ເຮົາ ອາຫານຫຼັກ ກໍຄືກິນແຄມ ໄວນີ້ແຫຼະເນາະ ເຮົາກໍຫາໂອກາດໄດ້ໄປກໍຍາກທຸກຄົນ ແຕ່ຕອນນີ້ກໍຄືຄວາມສຸກແຫຼະທຸກຄົນ ເບິ່ງສະພາບພາກັນກິນເຫຼົ້າຂາວ ກິນເຂົ້າອີ່ມແລ້ວກໍພາກັນນັບເຫຼົ້າຂາວ ໂອ້ຍ ມ່ວນແຮງເລີຍທຸກຄົນ ຄວາມສຸກເລັກໆນ້ອຍໆເນາະ ຫາກຢາກໃຫ້ທຸກຄົນໄດ້ຫາໂອກາດໄປເນາະ ຄວາມສຸກຂອງເຮົາ ຄົນເຮົາບໍ່ຮູ້ວ່າຊິເກີດມາ